ເຈົ້າ ຖືວ່າມີຂ່າວດ່ວນ ຂ່າວດີມາອີກແລ້ວເຈົ້າທ່ານຜູ້ຊົມ. ແຕ່ວ່າຂ່າວດີນີ້ກະແມ່ນລໍຖ້າວ່າມັນຈະດີໄດ້ໜ້ອຍໃດພຽງໃດ ໃນການທີ່ສຶກສາຄວາມເປັນໄປໄດ້ ທີ່ຈະສ້າງເສັ້ນທາງດ່ວນນັບຕັ້ງແຕ່ນະຄອນຫຼວງວຽງຈັນຫາໄຊສົມບູນ, ຊຽງຂວາງຫາຫົວພັນ ແລະກະດ່ານນ້ຳສວຍພຸ້ນລະ ຈໍຊາຍແດນລາວຫວຽດນາມ. ຄືຊຸມປີຜ່ານມານີ້ ເຮົາກະໄດ້ເຫັນຂ່າວໆນີ້ມາແລ້ວເທື່ອໜຶ່ງເຈົ້າ. ມາທ່ຽວນີ້ ມາເຫັນຕື່ມອີກນີ້ ກ່ຽວກັບເລື່ອງຄວາມເປັນໄປໄດ້ນີ້ ແຕ່ວ່ານີ້ເປັນບໍລິສັດຂອງລາວເຮົາເອງເປັນຜູ້ທີ່ສຶກສາ ສຳຫຼວດຄວາມເປັນໄປໄດ້ ໂດຍເພິ່ນຂໍເວລາກຳນົດສຶກສາໄປອີກກ່ອນປະມານ 24 ເດືອນ ຫຼືວ່າ 2 ປີ. ກໍລໍຖ້າເບິ່ງນຳກັນຕື່ມວ່າອີກ 2 ປີຈະມີຂ່າວດີບໍ່ ວ່າເພິ່ນຈະສ້າງບໍ່ ຫຼືວ່າແນວໃດ. ເຫັນຂ່າວຜ່ານມານີ້ທ່ານຜູ້ຊົມ ເສັ້ນທາງເຂດຈຸດທາງແຂວງຫົວພັນມາຫາຊຽງຂວາງນີ້ ໂອ້ຍເນາະ ແມ່ນໃຜກະຈົ່ມກະວ່າຢູ່ນີ້ນະ. ຖະໜົນຫົນທາງເປ່ເພ ລົດໄປມາຕິດຂັດກັນຢູ່ຫັ້ນ ມັນຝົນມາແລ້ວກະເປັນຫົງເປັນຂີ້ຕົມ ເປັນບວກເປັນຂຸມ ຍາມແລ້ງມາກະຂີ້ຝຸ່ນ. ຄືເວົ້າແລ້ວ ທາງມັນບໍ່ທັນໄດ້ມີການຍົກລະດັບທີ່ດີໃນມາດຕະຖານພຽງພໍ ເປັນເສັ້ນທາງນ້ອຍຕາມຮ່ອມຕາມພູຫຍັງໄປ ກະເດືອດຮ້ອນຫັ້ນແຫຼະໄປ ຜູ້ທີ່ໃຊ້ລົດໃຊ້ຖະໜົນ ຕ້ອງເວົ້າຄວາມເປັນຈິງເນາະເຈົ້າ. ກະຈົນທາງໜ່ວຍງານທີ່ກ່ຽວຂ້ອງ ທາງແຂວງຫົວພັນເອງກະໄດ້ເຂົ້າໄປເບິ່ງ ກະໄປແກ້ໄຂ ກະພໍໄປພໍມາໄດ້ລະເນາະ. ມີແຕ່ວ່າເບິ່ງໆນຳກັນຫັ້ນແຫຼະ ລົດບັນທຸກໜັກເກີນຂອບເຂດໄປແລ່ນນີ້ ມັນກະເພໄວເນາະ. ເອົາ ອັນນີ້ແມ່ນໃຜຊິຮັບຜິດຊອບ ເຮົາກະບໍ່ຮູ້. ເອົາ ມາເບິ່ງໆນີ້ນະ ກ່ຽວກັບເລື່ອງທາງດ່ວນນີ້ນະເນາະ. ກ່ອນຊິເວົ້າເລື່ອງທາງດ່ວນນີ້ ກໍຢາກບອກອີກໜ້ອຍໜຶ່ງເນາະ ສຳລັບຜູ້ທີ່ຍັງບໍ່ເຂົ້າໃຈເດ້ນີ້ ເຂົາເຈົ້າກໍຍັງວ່າລັດຖະບານນີ້ໄປຊອກກູ້ຢືມເງິນຢືມຄຳມາ ເປັນໜີ້ມະຫາສານ ມາກໍ່ສ້າງເສັ້ນທາງດ່ວນ. ຊິໄປສ້າງອີ່ຫຍັງເສັ້ນທາງດ່ວນ? ເປັນຫຍັງຄືບໍ່ສ້າງເສັ້ນທາງ 13 ເໜືອ ເສັ້ນທາງເດີມຢູ່ແລ້ວຫັ້ນ ໃຫ້ມັນໄດ້ດີວ່າຊັ້ນຊະ. ສ່ວນວ່າຖະໜົນ 13 ເໜືອ ບ່ອນມັນເປ່ເພນີ້ ກໍເຫັນດີທີ່ຢາກໃຫ້ສ້າງເນາະ ຄັນມີເງິນພຽງພໍລະເຮັດໃຫ້ມັນດີບາດດຽວເລີຍຫັ້ນນະເນາະເຈົ້າ. ອັນນີ້ຖືວ່າດີຫຼາຍ ຖ້າຫາກວ່າພໍແຕ່ໄປສ້ອມແປງໄປແປະບາງໆອີກ ບໍ່ດົນບໍ່ນານ ລົດບັນທຸກໜັກໄປກໍຄືເກົ່າອີກ ເສຍງົບປະມານປີໜ້າປີໃດກໍຄືເກົ່າອີກຫັ້ນລະເຈົ້າທ່ານຜູ້ຊົມ. ແຕ່ວ່າຈັ່ງໃດກໍຕ້ອງໄດ້ສົມຄວນເຮັດ 13 ເໜືອ 13 ໃຕ້ ກະດູກສັນຫຼັງຂອງຊາດ. ບ່ອນນີ້ຖືວ່າເປັນບ່ອນອູ່ເຂົ້າອູ່ປາຂອງພີ່ນ້ອງປະຊາຊົນ ຜູ້ທີ່ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ເວລາທີ່ເຂົາເຈົ້າເກັບກ່ຽວຜົນຜະລິດໄດ້ ເຂົາກໍມາຕົ້ມຂາຍແຄມທາງ. ນັກທ່ອງທ່ຽວເມື່ອຍຂຶ້ນທາງດ່ວນ ເຂົາກໍໄປເສັ້ນທາງແບບບ້ານ ເຂົາກໍໄປທ່ອງທ່ຽວ ກໍເຫັນຊີວິດການເປັນຢູ່ຂອງພີ່ນ້ອງປະຊາຊົນ ກໍຊື້ເຄື່ອງຊື້ຂອງ ກໍເປັນການກະຈາຍສຳຜັດລາຍໄດ້ລົງໄປຫັ້ນ. ເອົ້າ ມື້ໜ້າເອັນມີຊິໄປອັບເດດໃຫ້ເບິ່ງກ່ຽວກັບເລື່ອງເສັ້ນທາງດ່ວນຫັ້ນ ອັນນັ້ນ ຂໍໂທດເຈົ້າ ໄປກ່ຽວກັບ 13 ເໜືອເດີ ວ່າເປັນແນວໃດເນາະ ວ່າໄປໃຫ້ເບິ່ງໃຫ້ເຫັນນຳກັນ. ມາເບິ່ງນີ້ ເສັ້ນທາງດ່ວນໃນການສຶກສາຄວາມເປັນໄປໄດ້ ທີ່ຈະສ້າງເສັ້ນທາງດ່ວນເລີ່ມແຕ່ນະຄອນຫຼວງວຽງຈັນໄປຫາໄຊສົມບູນ ແຂວງຊຽງຂວາງ ຫົວພັນ ຕານ້ຳສວຍ. ທາງດ່ວນແມ່ນວ່າເປັນທາງຂອງເອກະຊົນທີ່ສຳປະທານເນາະ ບໍ່ແມ່ນເງິນລັດຖະບານໄປຢືມ ໄປກູ້ຢືມວ່າຊັ້ນຊະ. ລັດຖະບານ ແລະ ກຸ່ມບໍລິສັດພົງສະຫວັນ ບໍລິສັດພົງສະຫວັນນີ້ແມ່ນໃຜ? ເປັນບໍລິສັດ ຖ້າຫາກວ່າຮູ້ດີເນາະ ກ່ຽວກັບນັກທຸລະກິດລາວ ກະກຸ່ມບໍລິສັດພົງສະຫວັນ ມີຮອດທະນາຄານພົງສະຫວັນ ຫຼືວ່າພົງສະຫວັນແບັງ ແລ້ວກະມີທຸລະກິດຫຼາຍໆຢ່າງ. ຊຸດກ່ອນນີ້ເພິ່ນກະວ່າຊິເຮັດສະມາດຊິຕີ ດຽວນີ້ກະຄືວ່າມິດໄປເນາະເຈົ້າ. ລັດຖະບານ ແລ້ວກະກຸ່ມບໍລິສັດພົງສະຫວັນນີ້ ເພິ່ນເຫັນດີ 24 ເດືອນ ໃນການສຶກສາຄວາມເປັນໄປໄດ້ ທີ່ຈະສ້າງບົດວິພາກເສດຖະກິດ ແລະກະເຕັກນິກ ຫຼືວ່າ FS ໃນການສຳຫຼວດ, ອອກແບບ ແລະກະກໍ່ສ້າງໂຄງການທາງດ່ວນ ແລວທາງຕັດໃໝ່ ແຕ່ນະຄອນຫຼວງວຽງຈັນຫາແຂວງໄຊສົມບູນ, ແຂວງສົມບູນຫາແຂວງຊຽງຂວາງ, ແຂວງຊຽງຂວາງຫາແຂວງຫົວພັນ, ແຂວງຫົວພັນຫາດ່ານນ້ຳສວຍ ຈົນຮອດຊາຍແດນລາວ ແລະກະຫວຽດນາມ. ໂດຍຄາດໝາຍເນາະວ່າຈະມີການເລັ່ງໃນການສຶກສາຄວາມເປັນໄປໄດ້ຫັ້ນນະ ໂດຍວາງຄາດໝາຍຢູ່ເຈັດໜ້າວຽກທີ່ສຳຄັນ ກໍຄືລັດຖະບານແຫ່ງ ສປປ ລາວ ຕາງໜ້າໂດຍທາງກະຊວງແຜນການ ແລະ ການລົງທຶນ ຮ່ວມກັບກຸ່ມບໍລິສັດພົງສະຫວັນຈຳກັດ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ສຶກສາຄວາມເປັນໄປໄດ້ໃນການສ້າງບົດວິພາກເສດຖະກິດເຕັກນິກ ຫຼືວ່າ FS ໃນການສຳຫຼວດ, ອອກແບບ ແລະ ກໍ່ສ້າງໂຄງການທາງດ່ວນ ແລວທາງຕັດໃໝ່. ແລວທາງຕັດໃໝ່ນີ້ບໍ່ໄດ້ໝາຍຄວາມວ່າລວມທາງຖະໜົນ 13 ເໜືອ ມັນບໍ່ແມ່ນແບບນັ້ນເດີ. ທາງຕັດໃໝ່ ທາງດ່ວນກໍຄືເຮັດທາງໃໝ່ເບິດເລີຍ ບໍ່ແມ່ນວ່າຊິໄປເອົາທາງເກົ່າມາເຮັດເປັນທາງດ່ວນ ມັນບໍ່ໄດ້ເນາະ ມັນຕ້ອງແມ່ນເປັນທາງໃໝ່ ເພິ່ນຈຶ່ງເວົ້າວ່າເປັນແລວທາງຕັດໃໝ່. ສະນັ້ນ ໃນເມື່ອຕົວແລວທາງຕັດໃໝ່ນີ້ແມ່ນເລີ່ມຈາກແຕ່ທາງນະຄອນຫຼວງວຽງຈັນ ຫາທາງແຂວງໄຊສົມບູນ ແລ້ວກະຈາກແຂວງໄຊສົມບູນນີ້ກໍໄປຫາທາງແຂວງຊຽງຂວາງ ແຂວງຊຽງຂວາງກໍໄປຫາທາງແຂວງຫົວພັນ ແຂວງຫົວພັນກໍໄປຈໍ່ໃສ່ພຸ້ນ ດ່ານນ້ຳສວຍ ຮອດຊາຍແດນລາວຫວຽດນາມ. ຂຶ້ນໃນວັນທີ 30 ພຶດສະພາ 2025 ທີ່ໂຮງແຮມ Holiday Inn ນະຄອນຫຼວງວຽງຈັນ. ເຂົ້າຮ່ວມເປັນສັກຂີພິຍານຂອງທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ມີທ່ານ ເພັດ ພົມພິພັກ ລັດຖະມົນຕີກະຊວງແຜນການ ແລະ ການລົງທຶນ, ມີຮອງລັດຖະມົນຕີ, ຮອງເຈົ້າແຂວງ ແລ້ວກະມີທ່ານ ສົມບູນ ພົງສະຫວັນ ປະທານກຳມະການຂາຍຫຸ້ນກຸ່ມບໍລິສັດພົງສະຫວັນ, ທ່ານ ແສງນວນ ໄຊຍະລາດ ປະທານກຸ່ມບໍລິສັດພົງສະຫວັນຈຳກັດ, ມີບັນດາທ່ານຮອງປະທານຜູ້ອາວຸໂສ ຊົງຄຸນວຸດທິ ກຸ່ມບໍລິສັດພົງສະຫວັນ ແລະກະແຂກທີ່ຖືກເຊີນໄດ້ພ້ອມພຽງເຂົ້າຮ່ວມ. ໂດຍໃນພິທີ ທ່ານ ບົວຈັນ ອ້ວນສະຫວັນ ຜູ້ຮັກສາການອຳນວຍການໂຄງການທາງດ່ວນຂອງກຸ່ມບໍລິສັດພົງສະຫວັນຈຳກັດ ກໍໄດ້ກ່າວວ່າ ພິທີເຊັນບົດບັນທຶກໃນຄັ້ງນີ້ ກຸ່ມບໍລິສັດພົງສະຫວັນຈຳກັດ ແມ່ນໄດ້ຕີລາຄາສູງຕໍ່ການຈັດຕັ້ງປະຕິບັດໂຄງການດັ່ງກ່າວ ສຸດທີ່ມີຄວາມໝາຍ ແລະ ກະມີຄວາມສຳຄັນຫຼາຍ, ສະແດງໃຫ້ເຫັນຄວາມມຸ່ງໝັ້ນຂອງພັກ ແລະ ລັດຖະບານ ຕ້ອງການພັດທະນາພື້ນຖານໂຄງລ່າງທາງດ້ານຄົມມະນາຄົມຂົນສົ່ງ ຈາກນະຄອນຫຼວງວຽງຈັນໄປສູ່ບັນດາແຂວງພາກເໜືອ ກໍຄືໄປສູ່ເຂດທີ່ໝັ້ນຂອງການປະຕິວັດໃນສະໄໝຕໍ່ສູ້ປົດປ່ອຍຊາດ ແລະ ເຊື່ອມຕໍ່ໃສ່ປະເທດຫວຽດນາມ ຫຼືວ່າປະເທດ ສສ ຫວຽດນາມ ຢູ່ທີ່ທາງພາກເໜືອຂອງ ສປປ ລາວ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດ, ສັງຄົມ, ການຄ້າ, ການລົງທຶນ, ການບໍລິການ ແລະ ການທ່ອງທ່ຽວ ໃຫ້ມີການຂະຫຍາຍຕົວ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ດັ່ງທີ່ຮູ້ນຳກັນແລ້ວວ່າ ກຸ່ມບໍລິສັດພົງສະຫວັນຈຳກັດ ໄດ້ດຳເນີນທຸລະກິດມາເປັນເວລາຫຼາຍສິບປີ, ມີຜົນງານ, ມີປະສົບການຫຼາກຫຼາຍທຸລະກິດ ແລະ ດຳເນີນທຸລະກິດເຕີບໃຫຍ່ຂະຫຍາຍຕົວມາເລື້ອຍໆ ເປັນທີ່ໄວ້ວາງໃຈຂອງພັກ ລັດຖະບານ. ສະນັ້ນ ລັດຖະບານຈຶ່ງມອບໝາຍພາລະໜ້າທີ່ທີ່ສຳຄັນ ແລະ ຍິ່ງໃຫຍ່ໃຫ້ກັບທາງກຸ່ມບໍລິສັດພົງສະຫວັນຈຳກັດ ດຳເນີນການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດ, ເຕັກນິກ, FS ສຳຫຼວດ, ອອກແບບ ແລະ ກະກໍ່ສ້າງໂຄງການທາງດ່ວນແຕ່ນະຄອນຫຼວງວຽງຈັນຫາແຂວງໄຊສົມບູນ, ແຂວງຊຽງຂວາງ, ແຂວງຫົວພັນ ຮອດດ່ານນ້ຳສວຍ ຈໍ່ຊາຍແດນລາວຫວຽດນາມ ເປັນໂຄງການຮູບແບບລົງທຶນກໍ່ສ້າງ, ດຳເນີນການບໍລິການ ແລະ ມອບໂອນພາຍຫຼັງສິ້ນສຸດອາຍຸສຳປະທານ BOT. ເຊິ່ງໃນໄລຍະທີ່ຜ່ານມາ ກຸ່ມບໍລິສັດພົງສະຫວັນກໍໄດ້ສະເໜີເຈດຈຳນົງຫາລັດຖະບານ ເພື່ອສຶກສາຄວາມເປັນໄປໄດ້ໃນໂຄງການທາງດ່ວນແລວທາງຕັດໃໝ່, ອີງຕາມໜັງສືສະບັບເລກທີ 00161/ADO/PSVG ລົງວັນທີ 15 ຕຸລາ 2024 ໂດຍຜ່ານທາງກະຊວງແຜນການ ແລະ ການລົງທຶນ ໃນນາມເປັນຜູ້ຄົ້ນຄວ້າ ແລະ ນຳສະເໜີທ່ານນາຍົກລັດຖະມົນຕີ ເພື່ອພິຈາລະນາອະນຸມັດ ແລະ ຕົກລົງ. ແຜນການຄົ້ນຄວ້າຂອງທາງຄະນະລັດຖະບານ ຈຶ່ງໄດ້ມີແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 846/ຫສນຍ ລົງວັນທີ 21 ພຶດສະພາ 2025 ແລະ ໃນໃບມອບສິດຂອງທ່ານນາຍົກລັດຖະມົນຕີ ມອບໃຫ້ທາງກະຊວງແຜນການ ແລະ ການລົງທຶນ ຕາງໜ້າທາງລັດຖະບານ ເຊັນບົດບັນທຶກຄວາມເຂົ້າໃຈກັບກຸ່ມບໍລິສັດພົງສະຫວັນຈຳກັດ. ໜັງສືສະບັບເລກທີ 98/ນຍ ລົງວັນທີ 12 ພຶດສະພາ 2025 ພາຍຫຼັງທີ່ວ່າໄດ້ຮັບການອະນຸມັດດັ່ງກ່າວທີ່ຜ່ານມາຂ້າງເທິງນັ້ນແລ້ວເນາະ, ກ່ອນທີ່ວ່າຈະເຊັນບົດບັນທຶກຄວາມເຂົ້າໃຈ, ທັງສອງຝ່າຍກໍໄດ້ຮ່ວມມືກັນຄົ້ນຄວ້າເງື່ອນໄຂຂອງບົດບັນທຶກຄວາມເຂົ້າໃຈ MOU ໂດຍທີ່ວ່າມີຄວາມເປັນເອກະພາບນຳກັນ, ຈຶ່ງໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈນີ້ຂຶ້ນຢ່າງເປັນທາງການໃນມື້ນີ້ ວັນທີ 30 ພຶດສະພາ 2025 ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ແລະ ເປັນຂີດໝາຍປະຫວັດສາດຂອງບໍລິສັດ ທີ່ວ່າໄດ້ຈັດຕັ້ງປະຕິບັດໂຄງການໃຫຍ່ເພື່ອພັດທະນາຂອງປະເທດ. ພາຍຫຼັງທີ່ວ່າໄດ້ເຊັນບົດບັນທຶກຄວາມເຂົ້າໃຈມື້ນີ້ແລ້ວ, ບໍລິສັດຈະໄດ້ວາງແຜນຈັດຕັ້ງປະຕິບັດຕາມເງື່ອນໄຂຂອງບົດບັນທຶກ ມີເຈັດໜ້າວຽກໃຫຍ່ ແລະ ຈັດຕັ້ງປະຕິບັດເງື່ອນໄຂຂອງຂໍ້ກຳນົດໜ້າວຽກ TOR ຂອງກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງທີ່ໄດ້ກຳນົດອອກ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການໃຫ້ຖືກຕ້ອງຕາມມາດຕະຖານເຕັກນິກ, ສອດຄ່ອງກັບລະບຽບກົດໝາຍ ແລະ ໃຫ້ສຳເລັດຕາມກຳນົດເວລາຂອງ MOU ພາຍຫຼັງ 24 ເດືອນ ນັບແຕ່ມື້ນີ້ເປັນຕົ້ນໄປ. ທີ່ມາຂ່າວເສດຖະກິດການຄ້າ ເຈົ້າທ່ານຜູ້ຊົມ ເຮົາມາເບິ່ງນຳກັນເນາະ ກ່ຽວກັບໂຄງການນີ້. ໂຄງການເສັ້ນທາງດ່ວນນີ້ ໂອ້ ຖາມວ່າສຳຄັນບໍ່? ກໍສຳຄັນ ເຮັດແລ້ວກໍດີຫັ້ນແຫຼະເຈົ້າ. ມັນມີທາງເລືອກອີກໃຫ້ປະຊາຊົນ ແມ່ນໃຜຈະເດີນທາງ ໃຜບໍ່ຢາກໃຊ້ທາງເກົ່າກໍໄປທາງດ່ວນ. ສະນັ້ນມັນກໍຈະເປັນການປະຢັດເວລາ ຫຍໍ້ເວລາ. ແຕ່ວ່າຢ້ຳອີກເທື່ອໜຶ່ງເດີວ່າ ເສັ້ນທາງດ່ວນນີ້ບໍ່ແມ່ນລັດຖະບານເປັນຜູ້ໄປກູ້ຢືມເງິນມາ ແລະ ມາກໍ່ສ້າງ. ແລະ ອີກຢ່າງໜຶ່ງເພື່ອຄວາມເຂົ້າໃຈ ບໍ່ແມ່ນວ່າໄປເຮັດເສັ້ນທາງດ່ວນທັບທາງເກົ່າ ມັນບໍ່ແມ່ນແບບນັ້ນເດີເຈົ້າ. ນີ້ໝາຍຄວາມວ່າເປັນແລວທາງຕັດໃໝ່ທັງໝົດ ນັບຕັ້ງແຕ່ນະຄອນຫຼວງວຽງຈັນພີ້ລະ ໄປຈົນຮອດແຂວງໄຊສົມບູນ, ໄຊສົມບູນໄປຮອດທາງແຂວງຊຽງຂວາງ, ແຂວງຊຽງຂວາງໄປຫາແຂວງຫົວພັນ, ໄປຈໍ່ດ່ານນ້ຳສວຍ ເຂດຊາຍແດນລາວຫວຽດນາມ. ຖືວ່າເປັນແລວທາງຕັດໃໝ່ທັງໝົດ, ເຊິ່ງວ່າກຸ່ມບໍລິສັດພົງສະຫວັນ ເປັນບໍລິສັດຂອງຄົນລາວເຮົາໄດ້ຮັບໄວ້ເນື້ອເຊື່ອໃຈຈາກທາງພາກລັດຖະບານ ໃຫ້ມີການຈັດຕັ້ງປະຕິບັດໃນການສຶກສາສຳຫຼວດ 2 ປີ ຫຼື 24 ເດືອນນີ້. ມາເບິ່ງນຳກັນວ່າມັນຈະເປັນອອກມາແນວໃດ, ຈະສ້າງບໍ່ ຫຼືວ່າໄດ້ສ້າງບໍ່ ຫຼືວ່າບໍ່ໄດ້ສ້າງ, ອັນນີ້ກໍລໍຖ້າເບິ່ງ 24 ເດືອນເນາະ. ແຕ່ຕາມແອດມິນເບິ່ງນີ້ ຖ້າຫາກວ່າໄດ້ຮັບໂຄງການແບບນີ້ແລ້ວນີ້ ກໍຄືຊິບໍ່ປ່ອຍຕິ, ຄັນປ່ອຍນີ້ກໍຊິເສຍໂອກາດບໍ່ ຫຼືວ່າແນວໃດເນາະເຈົ້າທ່ານຜູ້ຊົມ. ມາລໍຖ້າຕິດຕາມເບິ່ງນຳກັນອີກເທື່ອໜຶ່ງເນາະເຈົ້າ. ເສັ້ນທາງດ່ວນກໍຂໍໃຫ້ມີ ອີກທີ່ວ່າສຳຄັນທີ່ສຸດ ກ່ອນເສັ້ນທາງດ່ວນຈະໄດ້ບໍ່ ຈະເປັນການດີ ຖ້າມີເສັ້ນທາງ 13 ເໜືອ ມີການກໍ່ສ້າງແລ້ວເນາະ, ເສັ້ນທາງ 13 ເໜືອ ຫຼືວ່າເສັ້ນທາງໄປຫາທາງແຂວງໄຊສົມບູນບໍ່ ໄປຊຽງຂວາງ ໄປຫົວພັນ ຈັ່ງຊີ້ນະເນາະ. ຄັນເຮັດໄດ້ນີ້ ໂອ້ ສຸດຍອດເລີຍ ປະເທດລາວເຮົາ ປະຊາຊົນກະຈະຄ່ອຍນັບມື້ນັບດີຂຶ້ນນັ້ນແຫຼະ. ປະຊາຊົນກະໄດ້ໃຊ້ເສັ້ນທາງເກົ່າ ຫຼືວ່າຢາກໃຊ້ເສັ້ນທາງໃໝ່ກະໄດ້ ເສັ້ນທາງດ່ວນ ດີເຈົ້າທ່ານຜູ້ຊົມ. ອ້າວ ຈະພັດທະນາໄດ້ກໍຕ້ອງມີເສັ້ນທາງທີ່ດີ, ບໍ່ມີເສັ້ນທາງກໍບໍ່ຕ່າງຫຍັງກັບເຮົາບໍ່ມີບ່ອນຈຸດທີ່ຈະໄປໄດ້, ໄປກະຊັກກະຊ້າ ເສດຖະກິດກໍບໍ່ຂະຫຍາຍຕົວ. ຂໍເປັນກຳລັງໃຈໃຫ້ທຸກພາກສ່ວນ. ເຈົ້າ ຖ້າຫາກວ່າມັກຮັກໃນການນຳສະເໜີຂອງທາງແອດມິນ ຢ່າລືມເປັນກຳລັງໃຈໃຫ້ແອດມິນດ້ວຍການກົດໄລ ແຊ ຫຼືກົດ Subscribe ໃຫ້ກັບຊ່ອງກິນ້ອຍ Channel ແດ່ເດີເຈົ້າ. ອີກຢ່າງໜຶ່ງເພື່ອເປັນການສົ່ງເສີມ ຢ່າລືມສະແກນ QR Code ໄດ້ທາງເງິນກີບ ໄດ້ເງິນໂດລາ ເພາະວ່າຈະເຮັດໃຫ້ຊ່ອງນີ້ຢູ່ລອດເນາະເຈົ້າທ່ານຜູ້ຊົມ ເພື່ອເປັນການໃຫ້ກຳລັງໃຈ ຫຼືວ່າສົ່ງເສີມຊ່ອງຂອງກິນ້ອຍ Channel. ຂອບໃຈຫຼາຍໆ ສະບາຍດີ.